ນ້ອງຮັ່ງ. ເຈົ້າບອກຂ້ອຍວ່າເຈົ້າຊື່ຫ້າງ ເຈົ້າວ່າ ຈື່ມື້ແລກນະແມ່ນບໍ່? ຂ້ອຍຊື່ຫ້າງ. ໂອ້ຍ ຂ້ອຍກໍເອີ້ນມາຕາມນັ້ນແຫຼະ ພີ່ນ້ອງກໍເອີ້ນຕາມນັ້ນວ່າຊື່ຫ້າງມາເລີຍແລ້ວບາດນີ້. ເອົາໄປເອົາມາ ໄປສືບສວນເມື່ອວານນີ້ຢູ່ບ້ານເລົ່າດວງ ຫຼືວ່າແກ້ງດວງນີ້ແຫຼະພີ່ນ້ອງ ບ້ານນ້ອງປູນາ. ເບິ່ງເດ້ຫາ ຄັນຝົນຕົກແນ່ນີ້ ຢາກຍັງໜັກກວ່ານີ້ແຫຼະ. ໂອ້ຍເນາະ ເອົາ ເຫັນຕົວຈິງ ເອົາ ສະບາຍດີພໍ່ເດີ. ປະລັກ ປະລັກ ປະລັກ. ໂອ້ເນາະ. ຊ່າງ. ຍິ້ມເດ້ຫັ້ນເນາະ. ຍິ້ມເດ້. ເອົາ ພີ່ນ້ອງເນາະ ຖືວ່າມາຕໍ່ກັນອີກ ສຳລັບເຄສຂອງທາງອາເຈືອງ ນ້ອງຮັ່ງ ພີ່ນ້ອງເນາະ. ອາດຈະໄດ້ແຈ້ງພໍ່ແມ່ພີ່ນ້ອງ FC ເຮົາເດີ ບາດນີ້ພີ່ນ້ອງເນາະ. ສຳລັບທາງຊື່ຂອງທາງນ້ອງ ກ່ອນໜ້າເຮົາເອີ່ຍຊື່ທາງນ້ອງເພິ່ນຜິດເນາະ ຜິດກໍເພາະວ່ານ້ອງເພິ່ນເອີ່ຍບອກເອງ. ສະຫຼຸບແລ້ວໄປເອົາຄຳຕອບຈາກທາງນ້ອງປູນາ ແລະກໍຍາດພີ່ນ້ອງທີ່ຮູ້ຈັກກັນກັບທາງນ້ອງຮັ່ງເນາະ ກໍໄດ້ເອີ່ຍຊື່ວ່ານ້ອງຮັ່ງນີ້ແຫຼະພີ່ນ້ອງເອີຍເນາະ. ອາດຈະໄດ້ເອີ້ນຊື່ເພິ່ນທາງນ້ອງຮັ່ງບາດນີ້ ບໍ່ແມ່ນນ້ອງຫ້າງເດີພີ່ນ້ອງເດີເນາະ. ເອົາ ກໍຖືວ່າມາຕໍ່ກັນອີກເນາະ ຫຼືວ່າຕິດຕາມນຳກັນອີກ ສຳລັບເຄສຂອງທາງນ້ອງໆເພິ່ນພີ່ນ້ອງເນາະ. ເພາະວ່າມື້ວານນີ້ກໍເຮົາພູດຄຸຍເນາະ ໄປເບິ່ງນຳກັນຫັ້ນແຫຼະ ເລື່ອງທີ່ດິນທີ່ທາງ. ຕອນທີແລກກໍວ່າຊິໄປຕາມແຜນ ຕາມທີ່ຄາດຄິດໄວ້ ແຕ່ວ່າພໍເຮົາໄປເບິ່ງແບບໂຕຈິງເລີຍ ບາດນີ້ກັບທາງທີມງານເຫັນນີ້ ມັນບໍ່ໂອເຄພີ່ນ້ອງເນາະ. ເພາະວ່າໜຶ່ງ ຄວາມປອດໄພນີ້ ເຮົາມອງເຫັນໄດ້ຊັດເລີຍພີ່ນ້ອງເນາະ. ກໍເລີຍຂໍແຄນເຊິນ ແລ້ວກໍຂໍຍົກເລີກ ແລ້ວເຮົາຊິໄປເບິ່ງທີ່ທາງໝ່ອງໃໝ່ບາດນີ້ພີ່ນ້ອງເນາະ. ທີ່ນີ້ກໍມີຢູ່ພີ່ນ້ອງເນາະ ຢູ່ໂຊນໝ່ອງທາງເຮືອນທາງບ່າວນ້ອຍ ທີ່ວ່າລາວເປັນລົມໝູສັກຫັ້ນແຫຼະພີ່ນ້ອງເນາະ. ທາງພໍ່ລາວວ່າຊິເຈົ້າຂາຍ ດຽວນັດວັນເວລາແລ້ວກໍໄປເບິ່ງນຳກັນອີກເທື່ອໜຶ່ງເນາະ. ເອົາ ອັນນີ້ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມເປັນກຳລັງໃຈເບິ່ງຄືເກົ່າຄືເດີມເດີພີ່ນ້ອງເດີເນາະ. ກະຕູບນ້ອຍເຮົາເນາະ ມຸງແລ້ວຮຽບຮ້ອຍແລ້ວ. ໂອ້ ໄປຊະເນາະ. ອ້າວ ເປັນຈັ່ງໃດເນາະ ມຸງແລ້ວແຕ່ເຫິງແລ້ວລະ? ເອົາ ແຕ່ເຊົ້ານີ້. ຮະ? ມື້ເຊົ້ານີ້. ມຸງແລ້ວແຕ່ເຊົ້ານີ້ບໍ່? ໂດຍ. ໂອ້ ເຮັດຄົນດຽວຄືເກົ່າ? ໂດຍ. ໂດຍໆ ເອົາ ໃສ ເປັນຈັ່ງໃດສະ ທາງນ້ອງຮັ່ງ ເມຍເຈົ້າໄຄແລ້ວບໍ່? ໂດຍ ໄຄແລ້ວ. ມື້ວານນີ້ບໍ່ໄດ້ຖ່າຍທຳອັບເດດໃຫ້ພີ່ນ້ອງເບິ່ງຈັກຄລິບເລີຍເນາະ ເພາະວ່າທາງນ້ອງເພິ່ນບໍ່ສະບາຍ ແລ້ວກໍກັບທາງນ້ອງພະລັກເນາະ. ໂດຍ. ທາງລູກເຈົ້າເດ້ສະ ໄຄເຕີບແລ້ວບໍ່? ລູກກໍໄຄ ມັນໄດ້ຫຼິ້ນ. ຫຼິ້ນແລ້ວເນາະ. ໂດຍ. ໂອ້ ເອົ້າ ຍັງຕິດບາດແຜຢູ່ນີ້ເນາະ. ເປັນຈັ່ງໃດເນາະ? ໂອ້ ໜ້າຊີດຫຼາຍເຕີບແລ້ວກໍເນາະ. ກໍ ໂອ້ ໂດຍໆ ເອົາ ທັງສະບາຍດີທັງພີ່ນ້ອງເດີເນາະ. ເນາະ ເອົາ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນອີກຮອບໜຶ່ງເນາະ ພີ່ນ້ອງເນາະ. ຖືວ່າເປັນອີກມື້ໜຶ່ງ ມື້ນີ້ກໍເຮົາຕິດຕາມເບິ່ງນຳກັນເນາະ. ຖ້າວ່າເປັນໄປໄດ້ກໍໜ້າຈະເປັນຊ່ວງແລງໆອີກຄືເກົ່າ ໜ້າຈະໄປເບິ່ງທີ່ດິນເນາະ. ໂດຍ. ຢູ່ໂຊນອີກຟາກຝັ່ງທາງເຮືອນຂອງທາງນ້ອງແຊພຸ້ນແຫຼະພີ່ນ້ອງເນາະ. ຖືວ່າມີທີ່ດິນອີກໂຊນໜຶ່ງ ດຽວໄປເບິ່ງນຳກັນວ່າຊິງາມ ຫຼືວ່າຊິກວ້າງ ແລ້ວກະເໝາະສຳລັບທາງນ້ອງໆເພິ່ນຊິສ້າງປັກຫຼັກປັກຖານຄອບຄົວໄດ້ບໍ່ເນາະ ພີ່ນ້ອງເນາະ. ໄປ ສາວຍ່າງໄປເບິ່ງທາງກະຕູບອີກກ່ອນເນາະ. ໂດຍ. ເຢີ ໄປ ຍ່າງໄປນຳກັນພຸ້ນກໍໄດ້ລະ ໄປ ໄປທາງໃດ? ປ້ອນອັນນັ້ນຫັ້ນ ປ້ອນອັນນັ້ນ. ອ່ະ ໄປ ໄປຄົນລະທາງສາວ. ໂອ້ ເສຍຄືຢູ່ນະ ມັນແປນແນ່ນີ້ເນາະ. ເນາະ. ໃສ່ລົບໃສ່ຫຍັງຮຽບຮ້ອຍເນາະ. ໂດຍ. ອໍ ອັນນີ້ຜົນງານທາງອາເຈືອງ. ໂດຍ ເນາະ. ສັງກະສີເກົ່າແດ່ກໍບໍ່ເປັນຫຍັງ ພໍເຮົາໄດ້ສົ້ນທີ່ພັກພິງກ່ອນ. ໂດຍ. ທັງຊິເມື່ອຍແຮງເນາະ ໜ້າຊີດເນາະ. ເປັນຈັ່ງໃດຊະ ກິນເຂົ້າກິນນ້ຳແລ້ວບໍ່ເຈົ້າ? ກິນແລ້ວ. ກິນຮຽບຮ້ອຍແລ້ວເນາະ. ໂດຍ. ບັດນີ້ກໍຍັງເຫຼືອແຕ່ຊິແອ້ມຜ້າບັດບໍ່ລະບັດນີ້? ແມ່ນ. ແອ້ມຜ້າບັດນີ້ກໍແມ່ນຕໍ່ເຕີມແປ້ນຕົວນີ້ໃສ່ອີກຈັກປະມານເທົ່າໃດເກາະ? ປະມານສອງລຳ. ສອງລຳເນາະ. ໂດຍ. ປະມານສອງລຳ. ທາງຂຶ້ນໄດ້ທາງໃດບັດນີ້ລະ? ທາງນີ້ ທາງບົນ ທາງນີ້ບໍ່? ໂດຍ. ຍ່າງຂຶ້ນນີ້ເນາະ. ໂດຍ. ຍ່າງມານີ້ ບັດນີ້ເຮົານອນເດ້ຊະ? ນອນເອົາຫົວໄປພີ້. ນອນຂຶ້ນໄປພີ້ບໍ່? ໂດຍ. ແມ່ນ ໝູນລົງພີ້ບໍ່ໄດ້ແລ້ວ ມັນຕາເວັນຕົກເນາະ. ໂດຍ. ມັນຂ້າມກັນໄດ້ເນາະ. ເອົາ ເປັນຫຍັງເນາະ ເພາະວ່າເອົາຜ້າບັດມາແລ້ວກໍຈັ່ງ ຄັນວ່າຊິພາກັນມາຍົກຍ້າຍມານອນຢູ່ນີ້ກະຍັງວ່າກັນອີກເທື່ອໜຶ່ງບາດນີ້ເນາະ. ໂດຍ. ເປັນສາດ ເປັນເສື່ອ ເປັນໝອນ ພວກນີ້ມີຢູ່ບໍ່ລະ? ມີ. ຜ້າຫົ່ມຜ້າແພຫັ້ນແຫຼະເນາະ. ໂດຍ. ປິດກັ້ນ. ມື້ນີ້ຄິດວ່າຊິໄດ້ອັນປິດໂຕນີ້ຢູ່ບໍ່ສະລະ? ຍັງປິດບໍ່ໄດ້ ໂຕນີ້ຍັງບໍ່ໃສ່. ຕ້ອງລໍໃສ່ອັນພື້ນໂຕນີ້ບໍ່? ໂດຍ. ເປັນຈັ່ງໃດເນາະ ນ້ອງຮັງ ເຈົ້າບອກຂ້ອຍວ່າເຈົ້າຊື່ຫ້າງ ເຈົ້າວ່າ ຈື່ມື້ແລກນະແມ່ນບໍ່? ຂ້ອຍຊື່ຫ້າງ ວ້າຍ ຂ້ອຍກໍເອີ້ນມາຕາມນັ້ນແຫຼະ ພີ່ນ້ອງກໍເອີ້ນຕາມນັ້ນວ່າຊື່ຫ້າງມາເລີຍແລ້ວບາດນີ້. ເອົາໄປເອົາມາໄປສືບສວນເມື່ອວານນີ້ຢູ່ບ້ານເລົ່າດວງ ຫຼືວ່າເກ້ງດວງນີ້ແຫຼະພີ່ນ້ອງ ບ້ານນ້ອງປູນາ. ລາວບໍ່ແມ່ນຊື່ຫ້າງ ບໍ່ສຽງ ລາວຊື່ຮັງ. ໂດຍ. ໂອ້ຍ ສາດ ໂອ້ຍ ເນາະວ່າ ນ້ອງແກ້ວຕາ ນ້ອງແກ້ວອັນນັ້ນລາວບອກ ຊື່ຮັງເຈົ້າເນາະ ແມ່ນບໍ່? ໂອ້ ເອົາ ເອົາໄດ້ເນາະ ອັນມື້ວານນີ້ກະບໍ່ໄດ້ເຂົ້າກ້ອງເລີຍ ບໍ່ສຳບາຍເບິດມື້ເນາະ. ບັດນີ້ອັນທາງລູກນີ້ກໍໄຄຂຶ້ນແລ້ວແມ່ນບໍ່? ໂດຍ. ຕອນນີ້ໄດ້ໃສ່ຍັງໄຄຢູ່ ມັນອັນນີ້ບໍ່ ຍັງປວດຢູ່ບໍ່ເຈົ້າ ຫົວຫາງ? ປວດ. ປວດ. ມີແຕ່ກິນຢາເນາະ. ໂດຍ. ກິນຢາ ກິນຢາ ທານຢາ ອັນບໍ່ຊຽງຊື້ມາໃຫ້ໄດ້ກໍຍັງຢູ່ລະວ່າ? ຍັງ. ກິນເຂົ້າແລ້ວກໍກິນຢາຢ່າງລະເມັດ ດຽວກໍຫາຍດອກ. ຊ່ວງນີ້ມັນໄຂ້ຫວັດໃຫຍ່ ຢູ່ໃສກໍໄຂ້ເບິດ. ໂດຍ. ຢູ່ບ້ານບໍ່ຊຽງນີ້ກໍໄຂ້ໜັກເຕັມເລີຍ ໂຮງໝໍໂຮງບານນີ້ ເຮົາບໍ່ມີໝ່ອງເພິ່ນຮັບເຕັມເລີຍດຽວນີ້ ມີແຕ່ຄົນໄຂ້. ມັນເປັນຊ່ວງປ່ຽນອາກາດ ຫຼືວ່າຖ້າໄຂ້ຫວັດໃຫຍ່ ໄຂ້ຍົກຄົວເດ້ເພິ່ນຮ້ອງ. ໂດຍ. ຕ້ອງລະມັດລະວັງ. ຂຶ້ນມານັ່ງພີ້ກໍໄດ້ສະດາ ເຈົ້າ ມານັ່ງຮຽງກັນພີ້. ເນາະ ບັດນີ້ຊິອັນທາງເຈືອງຊິໄປຕັດໄມ້ຈັກໂມງສະດາ? ບໍ່ໄດ້ໄປບໍ່ມື້ນີ້? ໄປຈັກໜ້ອຍກ່ອນ. ຈັກໜ້ອຍບໍ່? ໂດຍ. ລືມຖາມ ໃນຮອບເຊົ້ານີ້ມີໃຜແດ່ເຂົ້າມາຫາເຈົ້າລະ? ຍັງບໍ່ເຫັນໃຜ. ຍັງບໍ່ທັນມີໃຜເຂົ້າມາບໍ່? ໂດຍ. ເອົາ ສະແດງວ່າບໍ່ຊຽງນີ້ເປັນຄົນແລກເນາະ. ໂອ້ຍ ເອົາ ວ່າແນ່ຊະພີ່ນ້ອງ ຄັນວ່າຊິມານອນຢູ່ນີ້ກະເປັນຜ້າຫົ່ມ ເປັນເສື່ອ ເປັນໝອນນີ້ ມີຄົບເບິດຢູ່ແມ່ນບໍ່? ໂດຍ. ຄັນວ່າຍັງບໍ່ມີ ດຽວບໍ່ຊຽງຊິຊື້ມາໃຫ້ ເປັນສາດກໍໄດ້ເນາະ. ພໍໄດ້ປູກ່ອນສາດ ກໍຈະຫາກເອົາເງິນຈຳນວນທາງຜູ້ໃຫຍ່ທີ່ເພິ່ນຝາກມາສົມທົບຊື້ທີ່ດິນຫັ້ນແຫຼະ ກໍຊິຫັກເອົາປາຍມັນຫັ້ນນະ. ໂດຍ. ເອົາ ຊິເອົາປາຍມັນມາຊື້ເປັນເສື່ອເປັນຫຍັງພໍໄດ້ນອນ. ຄັນວ່າຢູ່ໂຊນຝັ່ງນັ້ນນີ້ກໍຢູ່ໄດ້ຢູ່ດອກວ່າລະ ໄດ້ຢູ່ດອກເນາະ. ໂດຍ. ນ້ຳມາ. ຮະ? ຮະ? ຢູ່ໃດເກາະ? ໄດ້. ຍັງບໍ່ປວດຫົວບໍ່? ກິນນ້ຳຫຼາຍໆເດີ ພະຍາຍາມກິນນ້ຳຫຼາຍໆ. ເບິ່ງເຈົ້ານີ້ກິນຄົນ ເຈົ້າບໍ່ໄດ້ຄ່ອຍກິນນ້ຳເດ້ນີ້. ມື້ໜຶ່ງນີ້ໄດ້ກິນນ້ຳຫຼາຍຢູ່ບໍ່? ກິນນ້ຳຫຼາຍໆ ມັນປວດຫົວປວດຫາ ຕ້ອງກິນນ້ຳ. ວ່າບາງພີ່ນ້ອງເພິ່ນກໍວ່າ ຍ້າຍໄປຢູ່ພຸ້ນຊະເປັນຫຍັງ ວ່າຊັ້ນ ບ້ານແກ້ງດວງຊະເປັນຫຍັງ ບ້ານນ້ອງປູນາພຸ້ນ ວ່າຊັ້ນ ໄປຫາທີ່ດິນ ຍ້າຍໄປຢູ່ພຸ້ນຊະເປັນຫຍັງ ວ່າຊັ້ນ. ຫວາຍ ອັນວ່າເຮົາຍ້າຍໄປຢູ່ພຸ້ນ ມັນກໍໜຶ່ງມານີ້ ມັນຕ້ອງແຈ້ງໃນວົງໃນບ້ານ ເຂດເມືອງຫຍັງອີກເດ້ເນາະ. ແມ່ນ. ມັນຕ້ອງໃຊ້ເວລາໂຕນັ້ນນະພີ່ນ້ອງ. ການຄົນອອກຄົນເຂົ້າແຕ່ລະບ້ານແຕ່ລະເມືອງນີ້ ຕ້ອງໃຫ້ເພິ່ນຮັບຮູ້ ທັງກຸ່ມອຳນາດການຜູ້ປົກຄອງ ຄົນອອກຄົນເຂົ້າ ວ່າເພິ່ນຊິມີແຕ່ລະເຂດແຕ່ລະບ້ານນີ້ ຕ້ອງໃຫ້ຮັບຮູ້ນຳກັນຫັ້ນນະ. ຄົນອອກ ໂດຍ ຄົນເຂົ້າມາທາງໃດແດ່. ແມ່ນ. ທາງໃດທາງນັ້ນທາງນີ້ ໃຫ້ຮັບຮູ້ເນາະ. ໂດຍ. ຢ່າມັນໃຊ້ເວລາ. ມີແຕ່ວ່າເຮົາຊິໄປເບິ່ງຢູ່ນີ້ແຫຼະເນາະ. ໂດຍ. ທີ່ຢູ່ນີ້ແຫຼະ. ອັນໂຊນແຖວຕິດຂ້າງໂຮງຮຽນນະ ທາງນ້ອງຮັງນີ້ເຄີຍໄປເບິ່ງຢູ່ບໍ່? ເຫັນຢູ່ບໍ່? ເພາະວ່າເຈົ້າກໍໄປຕັກນ້ຳຢູ່ແຖວນັ້ນເນາະ. ແຖວນັ້ນແຫຼະ ທຸງສີແບບ ມັນຕາມບໍ່ຊຽງເບິ່ງນີ້ ເພາະວ່າມັນຢູ່ນອກໂຊນ ແລ້ວກະເວລາເຮົາເຮັດຢູ່ເຮັດກິນນີ້ ມັນກໍຊິສ່ວນໂຕແດ່ຈັກໜ້ອຍ. ໂດຍ. ຢູ່ນອກຫັ້ນນະ ເວລາປູກຜັກປູກຫຍ້າ ຫຼືວ່າເຮັດຢູ່ແນວກິນຫຍັງກໍແລ້ວແຕ່ ມັນຊິບໍ່ຄືຢູ່ໃນບ້ານ ໃນກາງບ້ານເດ້. ໃນກາງບ້ານນີ້ ຈຸໄຟຫຍັງ ຄອນຟືນຄອນຟານ ຫຍັງເທື່ອໝູ່ຄູ່ບໍ່ຖືກອົກຖືກໃຈນີ້ ຮ້າຍເດ້ບາງເທື່ອເນາະ. ເຮົາຢູ່ນອກພຸ້ນກໍດີຄືກັນໄດ໋. ລ້ຽງເປັດລ້ຽງໄກ່ ຫຼືວ່າລ້ຽງສັດລ້ຽງຫຍັງ ປູກອາຊີບໃນຄອບຄົວໄປ ມັນກໍສະດວກສະບາຍ. ສຳລັບຢູ່ໂຊນໝ່ອງທາງໂຮງຮຽນໝ່ອງນັ້ນ ຖືວ່າໂອເຄຢູ່. ໂດຍ. ອັນນັ້ນກໍດຽວເບິ່ງກ່ອນມື້ນີ້ເນາະ. ໂດຍ ຊ່ວງເວລາຄືເກົ່າຫັ້ນແຫຼະ. ດຽວເຮົາຈັ່ງນັດໝາຍກັນໄປເບິ່ງເທົ່ານັ້ນກັນເນາະ. ບໍ່ໄຫວແລ້ວນີ້ ນ້ອງຮັງນີ້ເບິ່ງນີ້ຕາລອຍ ມັນຊິເມື່ອຍແຮງຢູ່ເນາະ. ຕາແບບບໍ່ຫຼັບຕາເລີຍ ແບບ ໂດຍ. ເຈັບຄໍນຳຢູ່ບໍ່ລະ? ເຈັບຄໍ. ໂອ້ ໄຂ້ຫວັດລົງຄໍເນາະ. ໂດຍ. ກິນຢາແກ້ອັກເສບນຳເດີ. ໂດຍ. ກິນຢູ່ ກິນຢູ່ລະວ່າ? ໄດ້ກິນ. ເອົາ ຈັ່ງໃດກໍໃຫ້ຫາຍໄວໆເນາະ. ເຮົາກໍຊິໄດ້ນີ້ແຫຼະ ເລີ່ມຕິດຕາມ ເພາະວ່າທີ່ດິນຢູ່ນີ້ນັ້ນ ຄືເຮົາເບິ່ງມື້ວານນີ້ແຫຼະເນາະ. ໂດຍ. ເພາະວ່າຫຼາຍຜູ້ຫຼາຍຄົນໄປເຫັນກໍມັນບໍ່ໂອເຄ. ເຮົາ ເພິ່ນວ່າເຮົາຊື້ໄດ້ຢູ່ ແຕ່ວ່າຖ້າບໍ່ຫ່ວງອະນາຄົດ ຖ້າວ່າອັນນີ້ກໍໄດ້ ແຕ່ວ່າທາງຊຸມອ້າຍນີ້ເພື່ອອະນາຄົດຊຸມເຈົ້າ ຢ້ານວ່າຢູ່ໄປໄດ້ມັນຢູ່ຍາກໄດ໋. ໂດຍ. ເພາະວ່າຂະໜາດເຮົາຍັງບໍ່ທັນໄດ້ຊື້ ເພິ່ນກໍຍັງປາກົດການອອກມາແຫຼະ ມັນອັນຕະລາຍເນາະ ໂດຍ ຕໍ່ຄອບຄົວ. ເປັນຫຍັງເປັນນີ້ມາ ດຽວມັນຍາກ ກໍເລີຍຂໍແຄນເຊິນຊະ. ທີ່ມັນ ເຈົ້າບອກລາວແລ້ວບໍ່ລະ? ບອກແລ້ວ. ອັນບອກລາວວ່ານີ້ໃດ? ວ່າ ເຂົາວ່າຍົກເລີກແລ້ວເດີ ແບບດິນໂຕນີ້ ແບບມີຄົນແບບວຸ່ນວາຍ ເຂົາຢ້ານ. ກໍຄືເຮົາຮູ້ກັນຫັ້ນແຫຼະເນາະ. ໂດຍ ລາວວ່າບໍ່ເປັນຫຍັງ. ລາວວ່າລາວກໍຢ້ານຄືກັນ. ເຫັນບໍ່? ບາງເທື່ອເພິ່ນວ່າ ສົມມຸດເທື່ອຊຸມເຈົ້າໄປຢູ່ຫັ້ນບາດນີ້ ບາງເທື່ອເປັນຫັ້ນເປັນນີ້ມາ ລາວກໍຍ້າຍໄດ້ເນາະ. ໂດຍ. ເວົ້າກັບອັນນີ້ຊ້ຳພີ່ນ້ອງເອີຍເນາະ ໂອ້ຍ ມັນຢາກຍາກຢູ່ເດ້. ເບິ່ງມື້ນີ້ຄົງຊິຄຶ້ມໆເນາະ ຟ້າຝົນຊິຕົກບໍ່ຈັກມື້ນີ້ກະ ຊິຄຶ້ມໆ ນີ້ແຫຼະພີ່ນ້ອງ ຝົນຕົກແຮງກະຢ້ານຮົ່ວຢູ່ ອັນນີ້ກະເນາະ. ໂດຍ. ແຕ່ວ່າກະເບິ່ງຫັ້ນແຫຼະ ນອນນີ້ແຫຼະ ປຸກອັນນີ້ນອນກ່ອນ ຊ້ຳຖ້າວ່າເຮົາໄດ້ທີ່ຢູ່ພຸ້ນກະ ເຮົາກະທ່ຽວມານອນເອົາບາດນີ້ເນາະ. ໂດຍ. ຍ່າງໄປຍ່າງມາຫັ້ນແຫຼະເນາະ. ໂດຍ. ໄປມາຫາສູ່ ທາງອັນນ້ອງໆຫ້າງນີ້ກະບໍ່ໄດ້ມີໃຜມາຢ້ຽມມາຢາມມາດິນນຳບໍ່ລະ? ນ້ອງຫ້າງນີ້ບໍ່ໄດ້ມີພີ່ນ້ອງມາດິນນຳບໍ່? ເບິ່ງກວ່າໄປເລີຍ ໄມ່ຣຶມໃນ ເບິ່ງນະເພື່ອ ບໍ່ມີບໍ່? ພໍ່ຂ້ອຍ. ຮະ? ພໍ່ຂ້ອຍ. ມາແຕ່ມື້ນັ້ນພຸ້ນບໍ່? ໂດຍ. ອໍ ບໍ່ ຫາກະມາມື້ນີ້. ຮະ? ຫາກະມາມື້ນີ້. ເອົາ ພໍ່ ມາແຕ່ເລີນະ. ພໍ່ລາວຫາກະມາມື້ນີ້. ພໍ່ເຈົ້າມາມື້ນີ້ບໍ່? ໂດຍ. ໂດຍ. ໂອ້ ລາວມາ ລາວຕັ້ງລາວມາຢ້ຽມຢາມເຈົ້ານີ້ບໍ່? ແມ່ນ. ໂອ້ ລາວມານຳກັນຈັກຄົນຫັ້ນນະ? ສາມ. ສາມຄົນ. ໂດຍ. ເມືອແລ້ວບໍ່? ຍັງ. ອໍ ໃສລາວຢູ່ໃສຊັ້ນ? ຢູ່ເຮືອນ. ໂອ້ຍ ດຽວໄປຮູ້ຈັກນຳເພິ່ນຈັກເລັກຈັກນ້ອຍໄດ້ບໍ່? ໄດ້. ເນາະ ເພາະວ່າມື້ນັ້ນລາວກໍມາເທື່ອໜຶ່ງແລ້ວເນາະ. ໂດຍ. ປາຕາງ. ເບິ່ງປາຕາງເຈີມື້ເປື່ອເປະຄືຕະເປະ. ເພາະຍ່າງໄປພຸ້ນກໍໄດ້ ອັນນ່າ ທາງນ້ອງຮັງ ນ້ອງຮັງໄປເອີ້ນພໍ່ເຈົ້າມາກໍໄດ້ເດີ ເອົາແຕ່ພໍ່ເຈົ້າຫັ້ນກໍໄດ້. ອັນແມ່ບໍ່ໄດ້ມາບໍ່? ບໍ່. ມາແຕ່ອ້າຍລາວກັບຫຼານລາວ. ອໍ ມາແຕ່ອ້າຍກັບຫຼານ. ໂດຍ ຫຼານລູກອ້າຍລາວ ແລ້ວກໍພໍ່ລາວ. ໂອ້ ດີແລ້ວຊະເນາະ ຍັງບໍ່ໄດ້ເຫັນຈັກເທື່ອໃດ. ໂດຍ. ດຽວມາຮູ້ຈັກນຳກັນຈັກເລັກຈັກນ້ອຍພີ່ນ້ອງເອີຍ. ດີແລ້ວຊະເນາະ ມາຢ້ຽມມາຢາມ ໄປມາຫາສູ່. ເອົ້າ ທາງອາເຈືອງນີ້ ຄືເວົ້າໃນລູກເມຍກະ ຄັນວ່າມັນອັນໃດມັນບໍ່ດີບໍ່ງາມ ຫຼືວ່າອັນນັ້ນຈັ່ງໃດກະບອກຕອງເອົາເດີຫຼ້າເດີ. ໂດຍ. ອໍ ທາງອ້າຍເບິ່ງນີ້ ເຈົ້ານີ້ຊິເປັນຄົນລະບຽບຮຽບຮ້ອຍແຫຼະ ຄຳເວົ້າຄຳຈານີ້ຊ່ວງຊິຂາດຮຽນຮູ້ແດ່ນະ. ໂດຍ. ທາງເຈົ້ານີ້ເຄີຍຮຽນຈົບ ປໍຫຍັງລະ? ເຂົ້າໂຮງຮຽນຢູ່ບໍ່? ເຂົ້າ. ຮຽນຮອດໃສແດ່ລະ? ຮອດ ມໍ 1. ຮຽນຮອດ ມໍ 1 ພຸ້ນ? ໂດຍ. ອໍ ໂທ້ ອ່ານອອກຂຽນໄດ້ແລ້ວເນາະ? ໂດຍ. ຂອງພໍ່ພີ່ນ້ອງເອີຍ ການເວົ້າການຈາມາລະຍາດ ຄົນເຂົ້າໂຮງຮຽນກັບຄົນບໍ່ເຂົ້ານີ້ມັນຊິແຕກຕ່າງກັນ. ໂດຍ. ສຳຜັດໄດ້ງ່າຍໆນະ ເພາະວ່າເຂົ້າໂຮງຮຽນນີ້ ເຮົາຮຽນຮູ້ ແລ້ວກະຄຳເວົ້າຄຳຈາມັນກໍຊິເປັນອ້ອມນ້ອມຖ່ອມຕົນໄປອີກແນວໜຶ່ງ. ໂດຍ. ແຕ່ນ້ອງຮາງນີ້ ເມຍເຈົ້ານີ້ຍັງບໍ່ໄດ້ຮຽນຊ້ຳນີ້ ເບິ່ງນີ້. ບໍ່ ບໍ່ໄດ້ຮຽນ. ມັນຊິແຕກຕ່າງກັນແນວໃດ. ໂດຍ. ຄຳເວົ້າຄຳຈານີ້ກໍຊິບໍ່ຄ່ອຍລາບລື່ນແບບໜຶ່ງ ຄື ໂດຍ ບໍ່ຄືຄົນຮຽນເນາະ ຄັນຊິເວົ້າກັນ. ເອົາ ດຽວທາງພໍ່ຕາຈະມາແລ້ວກໍພູດຄຸຍນຳກັນຈັກເລັກຈັກນ້ອຍເນາະ. ໂດຍ. ໂອ້ຍ ແມ່ນບໍ່ນະ? ແມ່ນ. ເອົາ ໃຫ້ລາວຍ່າງຂ້າມມາພີ້ເດີ. ໃສ ໂອ້ຍ ເອົາ ມາເລີຍເນາະ ຄ່ອຍເດີພໍ່ເດີ ເບິ່ງເດ້ຫາ. ຄັນຝົນຕົກແນ່ນີ້ ຢາກຍັງໜັກກວ່ານີ້ແຫຼະ. ໂອ້ຍເນາະ ເອົາ ເຫັນຕົວຈິງ ເອົາ ສະບາຍດີພໍ່ເດີ. ປາໂທ້ເນາະ ເອົາ ຂຶ້ນໄປນັ່ງນຳລູກເຂີຍເຈົ້າກໍໄດ້. ມາແຕ່ຈັກໂມງກ່ອນນີ້ມາຮອດ? ແຕ່ບ້ານບໍ່? ໂດຍ. ມາແຕ່ 8 ໂມງ. ມາແຕ່ 8 ໂມງ. ໂອ້ ໂດຍ ເອົາ ນັ່ງນີ້ 7 ໂມງປະມານນີ້. ອັນນີ້ຕັ້ງມາຢ້ຽມມາຢາມມາດິນນຳລູກເຕົ້າເນາະ. ແມ່ນ. ມາຢາມລູກເປັນໄຂ້. ແມ່ນ ເປັນໄຂ້ ເປັນເຈັບ ເຮົາກໍຢູ່ບ້ານໃກ້ ຄິດຮອດໄປຢາມ ຄັນມັນຢູ່ດີມີແຮງ ເຮົາກໍບໍ່ໄດ້ໄປ. ກໍຍັງ ຄັນວ່າໄຂ້ນີ້ກໍຊິບໍ່ມາເນາະ. ແມ່ນ. ໂອ້ ອາຍຸຈັກປີແລ້ວເຈົ້າພໍ່? ເຮົານີ້ອາຍຸ 40 ປີ. 40 ປີບໍ່? ເອີ. ໂອ້ ມານີ້ມາເບິ່ງຫຼານເນາະ. ແມ່ນ. ນີ້ເດ້ ຈະເປັນນີ້ໃດ ໃກ້ແລ້ວບໍ່? ເບິ່ງເດີ ມີດນະອອກແດ່ ຊິປົງ 40 ປີເຮົານີ້. ໂອ້ ຄືບໍ່ໄດ້ໜັກ ບໍ່ໄດ້ເຈັບ ບໍ່ໄດ້ໄຂ້ນີ້ ໂອ້ ຕາມອາຍຸກັບປະຕໍ່ນີ້ຕ່າງກັນ ເຮົາກໍເປັນຈ່ອຍ. ແຕ່ວ່າສຸຂະພາບຮ່າງກາຍເນາະ. ຮ່າງກາຍບໍ່ແຂງແຮງ ເປັນຈ່ອຍ. ໂດຍ ໃໝ່ໆ ພວກໃໝ່ໆ ອາຍຸ 40. ເນາະ ມານຳກັບລູກບໍ່? ກັບຫຼານຄົນໜຶ່ງເນາະ. ແມ່ນ. ບັດນີ້ຊິກັບຈັກໂມງພໍ່ ບັດນີ້ເຈົ້າ? ກັບເມືອ. ໂດຍ. ກັບເມືອ ຕອນແລງພຸ້ນບໍ່? ຕອນແລງ 3 ໂມງ. ຫຼານກໍຍັງໄຂ້. ປະລັກ ປະລັກ ປະລັກ. ໂອ້ ເນາະ. ຍິ້ມເດ້ຫັ້ນເນາະ. ຍິ້ມໄດ້ຫາແພມາເຊັດໜ້າລາວຈັກໜ່ອຍ. ເບຍແລ້ວ. ບໍ່ເຄີຍເຫັນເນາະ. ບໍ່ເຄີຍເຫັນວັນຕານະ. ແປກຢູ່. ມາລົດຈັກບໍ່ເຈົ້າ? ມາອັນອັດສາມເລີຍບໍ່? ອັດສາມ. ໂອ້ ມານຳກັນສາມຄົນເລີຍເນາະ. ດີແລ້ວຊະເນາະ ມາຢ້ຽມຢາມທັງລູກເຕົ້າເນາະ. ພໍໄດ້ເພິ່ນມີກຳລັງໃຈນີ້ແຫຼະ. ຄ່ຳຈັກໜ້ອຍກໍຈັ່ງພາກັນເດີນທາງເມືອບັດນີ້ເນາະ. ອັນເພິ່ນກິນເຂົ້າກິນນ້ຳແລ້ວບໍ່ພໍ່ເຈົ້າ? ກິນແລ້ວ. ກິນແລ້ວບໍ່? ໂດຍ. ໂອ້ ມານີ້ ກຳລັງເຈັບໄຂ້ ບໍ່ມ່ວນເນາະ. ບໍ່ມ່ວນແຫຼະເບາະ. ດີ ໂອ້ ເຮົາເຮັດວຽກງານສະບາຍ. ອັນທາງອັນຜູ້ເປັນເມຍນີ້ກໍຢູ່ບ້ານພຸ້ນເນາະ? ເມຍໃຜ? ເມຍເຈົ້ານະ? ບ້ານດຽວ. ອາຍຸສ່ຳກັນບໍ່? ສ່ຳກັນເລີຍ ອາຍຸ 40 ບໍ່? ເມຍເຮົາຫວ່າງອາຍຸອັນຜູ້ຍິງແມ່ວ່າ 38 ຫວ່າງນັ້ນແຫຼະ. 38 ປີ. ເຈືອດເລີຍ. ໂອ້ ອາຍຸເມຍເຮົານະ. ກໍຍັງ ກໍຖືວ່າຍັງບໍ່ຮອດຫຼັກສີ່ເນາະ. ບັກກ່ອນບັກອ້າຍ. ອ້າວ ກະນີ້ແຫຼະ ຊຸມເຮົາກະຕອນນີ້ກຳລັງເບິ່ງທີ່ດິນໃຫ້ທາງນ້ອງໆເພິ່ນຢູ່ ວ່າໄປເບິ່ງອີກຈຸດໜຶ່ງ ເມື່ອວານນີ້ມັນບໍ່ຄື ມັນຢ້ານມັນຄວາມປອດໄພມັນບໍ່ມີຫັ້ນນະ ເພາະວ່າເຫັນມັນອັນຕະລາຍ ຢ້ານຊື້ໄປແລ້ວຢ້ານບ້ານໃກ້ເຮືອນຄຽງເພິ່ນບໍ່ຖືກບໍ່ຕ້ອງ ມັນຢູ່ຍາກ. ແມ່ນ. ກໍເລີຍຂໍແຄນເຊິນ ແລ້ວຊິໄປເບິ່ງທີ່ໝ່ອງໃໝ່ໃຫ້ອີກ. ແມ່ນ. ນັ້ນແຫຼະ ເຮົາເຈົ້າໄປຫາໃຫ້ມັນສະດວກສະບາຍນີ້. ອັນນັ້ນຍັງວ່າດິນທີ່ທາງເປັນຂອງຕົວເອງ ແລ້ວກໍທີ່ເຫຼືອຕໍ່ໄປກໍໃຫ້ທາງນ້ອງໆເພິ່ນນັ້ນແຫຼະປະຄັບປະຄອງສູ່ອະນາຄົດເອົາເອງບາດນີ້ເນາະ ສ້າງພື້ນຖານ ສ້າງອາຊີບຕໍ່ຍອດຂຶ້ນໄປ. ແມ່ນ. ຄືກໍໄຜ່ອັນນີ້ແຫຼະ ນີ້ມັນປົ່ງມາເລີ່ມແລກນີ້ ຍອດມັນກໍປົ່ງຂຶ້ນເນາະ. ແມ່ນ. ມັນກໍຄືຄົນເຮົານີ້ແຫຼະ ເຮົາກໍຕໍ່ຍອດ ເຮັດວຽກເຮັດງານ. ແຕ່ວ່າຫຼັກໆເລີຍເຮົາໃຫ້ມັນມີພື້ນຖານກ່ອນ ໃຜກໍແລ້ວແຕ່ ທຸກຄົນນັ້ນແຫຼະ ຖ້າວ່າມັນມີພື້ນຖານ ຖ້າວ່າໂອເຄແລ້ວນີ້ ຖ້າສະຫຼາດ ຖ້າຮູ້ຈັກຄິດ ຖ້າຮູ້ຈັກທຳ ຖ້າຮູ້ຈັກທີ່ຈະຮຽນຮູ້ໃນການດຳເນີນໃຊ້ຊີວິດນະ ຖ້າເຮົາມີພື້ນຖານແນວນີ້ ມັນງ່າຍ. ແມ່ນ. ແຕ່ວ່າບາງຄົນນີ້ມີພື້ນຖານແລ້ວ ແຕ່ວ່າຄວາມຄິດນີ້ບໍ່ມີ ມັນກໍເລີຍຈົບ ບາງເທື່ອກໍບໍ່ໄດ້ຫຍັງ. ອັນນີ້ພື້ນຖານກໍຄືມີທີ່ດິນທີ່ທາງເປັນຂອງຕົວເອງ ມີເຮືອນມີຊານຫຍັງຊີ້ນີ້ ເຮົາສ້າງພື້ນຖານໄດ້ແຫຼະ ມີແຕ່ວ່າເຮົາສ້າງອາຊີບຫາຢູ່ຫາກິນ ແລ້ວກໍຢາກໄດ້ຫຍັງເຮົາກໍຫາເອົາ ບາດນີ້ນະ ມັນກໍເປັນງ່າຍເດ້. ບ່ອນຢູ່ແລ້ວ ບ່ອນດິນ ຫຼືວ່າເຮືອນ ມີມັນແຫຼະຜູ້ເຈົ້າ. ໂດຍ. ປັນ. ຄັນເຈົ້າຍັງບໍ່ທັນໄດ້ກັບງ່າຍ ກໍດຽວເຮົາຍັງຊິເຂົ້າມາອີກເທື່ອໜຶ່ງຢູ່ດອກເດີ. ດຽວອາດຊິໄດ້ຖາມ ດຽວໄດ້ພູດຄຸຍເດັ່ນນຳອີກເທື່ອໜຶ່ງເນາະ. ເພາະວ່າເຮົາຊິໄປວຽກຕໍ່ອີກ ໄປທາງຫາກິນເຂົ້າກ່ອນ ຄັນຊິເວົ້າກັນ ແລ້ວຈັ່ງຊິເຂົ້າມາໃໝ່ອີກເທື່ອໜຶ່ງ ແລ້ວກໍຊິຖາມເບິ່ງທາງທີມງານ ແລ້ວຄັນນັ້ນກໍຊິໄປເບິ່ງທີ່ດິນໃໝ່ ໃໝ່. ເນາະ ໜ້າລາວກໍຈົນຊີດເນາະ. ໂອ້ຍ ນີ້ນະ ນີ້ ຢື້ ນີ້ແຫຼະ ເນາະ ນີ້ແຫຼະ. ເອົາຊະເນາະ ເບິ່ງແລ້ວທາງອາການທາງນ້ອງຮັງນີ້ຍັງຊົງຊິບໍ່ໄຫວເດ້ເນາະ ຕ້ອງໄປກິນຢາແລ້ວພັກຜ່ອນມື້ອີກກ່ອນເນາະ. ເອົາຕາມນັ້ນແຫຼະຊະເດີອ້າຍ ດຽວອ້າຍຊິມາຫາໃໝ່ອີກເດີຫຼ້າເດີ. ໂດຍ. ມີຫຍັງເພີ່ມເຕີມຢູ່ບໍ່ ກ່ຽວກັບກະຕູບໂຕນີ້ນີ້ ອ້າຍຊິຊື້ມາໃຫ້ເລີຍ. ຄົບແລ້ວ ທີ່ວ່າຂາດນີ້ລະ. ຄົບແລ້ວ ບໍ່ຂາດຫຍັງ. ຄົບແລ້ວບໍ່? ໂດຍ. ແມ່ນແລ້ວ ຊ່ຳນີ້ຄົບເລີຍ. ຊ່ຳວ່າ ແຕ່ວ່າ ທຳມະດາ ຄືວ່າໄດ້ເຕົາແອ້ມກັບຜ້າບັດ ອ້າຍຊື້ມາໃຫ້ແລ້ວເນາະ ມີແຕ່ຕະປູ ແລ້ວກໍເອົາໄມ້ມາໃສ່ຈັກເລັກຈັກນ້ອຍກໍຢູ່ໄດ້ແລ້ວເນາະ. ດຽວໆ ເອົາ ສະເບິ່ງກ່ອນ ຄັນວ່ານັ້ນ ດຽວຊິຫາແນວທາງຕົວໃດມັນເພີ່ມເຕີມ ແລ້ວຊິຊື້ມານັ້ນເນາະ. ໂດຍ. ຍາກບ່ອນດິນນີ້ນະ. ຫາໃຫ້ດິນ ມີດິນບ່ອນຢູ່. ໂດຍ. ເຮັດເຮືອນຄັກໆ ນີ້ກໍທຳມະດາ. ໂດຍໆ ດິນແລ້ວບັດນີ້ ເອົາ ລະວັງເດີລູກເດີ ເນາະ. ໄປຊະເດີ ມີແຕ່ວ່າຫັ້ນແຫຼະ ເຮົາຊິໄດ້ເດີນທາງໄປວຽກຕໍ່ກ່ອນ ດຽວຄັນວ່ານັ້ນເຮົາຊິມາຢ້ຽມຢາມ ດຽວເຮົາຊິມາດິນອີກທີໜຶ່ງເດີ ຄັນເຈົ້າຍັງບໍ່ທັນກັບພໍເດີ. ໂດຍໆ ໄປລະເນາະ. ໂດຍ. ໂດຍ ເອົາ ອັນ ສະບາຍດີ. ໂອ້ຍ ເອົາ ບໍ່ຊຽງບໍ່ໄດ້ຊື້ຫຍັງມາເດ້. ໂດຍ. ແຕ່ວ່າຫັ້ນແຫຼະເນາະ ຕິດຕາມເບິ່ງນຳກັນເລື່ອງທີ່ດິນໂຕນີ້ນະເດີ. ໂດຍ. ຈັ່ງວ່າກັນເນາະ. ເອົາ ໃຫ້ເຂົາມາ ຕາມດິນ ຄັນມີບອກ. ໂດຍ. ໄປຫັ້ນແຫຼະເນາະ ພາກັນອັນຫາພັກຜ່ອນເດີກໍໄດ້. ອັນທາງອັນເຈືອງນີ້ຊິໄປເອົາໄມ້ອີກບໍ່ເຈົ້ານະ? ໂດຍ. ໂອ້ ໂດຍໆ ເອົາ ຄ່ອຍມາຄ່ອຍໄປເດີຫຼ້າເດີ. ມາເນາະ ມື້ນີ້ກໍມາພູດມາຄຸຍມາແຈ້ງໃຫ້ທາງນ້ອງໆເພິ່ນໄດ້ຮັບໄດ້ຮູ້ນຳກັນອີກເນາະ ເລື່ອງລາວສຳລັບທາງທີ່ດິນທີ່ທາງ ພີ່ນ້ອງເອີຍເນາະ. ຈັ່ງໃດກໍຕິດຕາມເບິ່ງນຳກັນ ພີ່ນ້ອງເນາະ. ໃຈເຢັນໆ ເພາະວ່າຖ້າເຮົາຊື້ໄປແລ້ວນີ້ ຖ້າມັນຜິດພາດຫຍັງມານີ້ ມັນບໍ່ຍາກເດ້ ພີ່ນ້ອງເນາະ ມັນແກ້ໄຂຍາກເນາະ. ມື້ນີ້ກະທັງພໍ່ຕາເນາະ ທັງຜູ້ເປັນພໍ່ມາຢ້ຽມມາຢາມທາງລູກມື້ນີ້ກະເນາະ ເພາະວ່າເປັນໄຂ້ ມາຢ້ຽມມາຢາມຊ່ວງແລງໆ ລາວຈະເດີນທາງກັບເມືອເນາະ ພີ່ນ້ອງເນາະ. ເອົາ ດີແລ້ວພີ່ນ້ອງ. ໂອ້ຍ ເອົາ ທາງບໍ່ຊຽງກໍຊິໄດ້ຂໍໂຕລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ກໍຊິຫາກິນເຂົ້າກິນນ້ຳກ່ອນເນາະ. ເອົາ ດຽວຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເຮົາຄືເກົ່າຄືເດີມເນາະ. ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເນາະ. ຄລິບນີ້ລາໄປກ່ອນ ສະບາຍດີເດີພີ່ນ້ອງເດີເນາະ.